Combatech. ສະບາຍດີນັກສຶກສາເນາະ, ພົບກັນໃນວິດີໂອນີ້ ແມ່ນຈະເປັນວິດີໂອແນະນຳກ່ຽວກັບການນຳໃຊ້ Google Drive ເນາະ, ເຊິ່ງວ່າວິດີໂອຜ່ານມາຫັ້ນແມ່ນເຮົາໄດ້ແນະນຳກ່ຽວກັບການສ້າງອີເມວເນາະ, ເປັນອີເມວຂອງ Gmail ທີ່ວ່າຈະມາສະໝັກໃຊ້ຢູ່ໃນ Google Workspace ນີ້ເນາະ. ແລະ ຖ້ານັກສຶກສາທ່ານໃດເນາະ ທີ່ສະໝັກອີເມວໄດ້ແລ້ວ ກໍໃຫ້ມາລັອກອິນບັນຊີເຂົ້າເນາະ, ເຊິ່ງວ່າເຮົາສາມາດລັອກອິນເຂົ້າຜ່ານໜ້າເວັບຂອງ Google ນີ້. ຈາກນັ້ນກໍໃຫ້ມາກົດທີ່ເກົ້າຈຸດເກົ້າຈ້ຳຕົວນີ້ເນາະ. ເວລາກົດເຂົ້າໄປແລ້ວ ເຮົາຈະເຫັນບັນດາແອັບຕ່າງໆຂອງ Google ທີ່ຫຼາກຫຼາຍເນາະ. ແລະ ໃນມື້ນີ້ຈະແນະນຳ Google Drive ເນາະ ທີ່ວ່າຈະໃຫ້ນັກສຶກສາໃຊ້ໃນການຮຽນການສອນໃນຄອສນີ້ ໃນເທີມນີ້ເນາະ. ເບື້ອງຕົ້ນເນາະ ທີ່ເຮົາເປີດ Google Drive ຂຶ້ນມານີ້ ເຮົາຈະສັງເກດເຫັນວ່າມັນຊິເປັນໜ້າໂລ່ງໆປະມານນີ້ ເພາະວ່າອີເມວ ຫຼືວ່າ Drive ຕົວນີ້ແມ່ນເຮົາໄດ້ສ້າງຂຶ້ນມາໃໝ່ເນາະ, ກະຈະມີເນື້ອທີ່ໃຫ້ໃຊ້ຟຣີຢູ່ 15 ກິກເນາະ. Google Drive ນີ້ແມ່ນປຽບສະເໝືອນ ຄັນຊິທຽບແລ້ວກໍແມ່ນວ່າເປັນແຟລຊໄດຣຟ໌ ຫຼືວ່າ USB ຂອງເຮົາຫັ້ນແຫຼະ ທີ່ໃຊ້ບັນທຶກໄຟລ໌ຂໍ້ມູນຫຍັງຕ່າງໆໄວ້. ພຽງແຕ່ວ່າຕົວນີ້ນີ້ສາມາດບັນທຶກເປັນແບບອອນລາຍໄດ້ເນາະ, ກໍຄືມັນຈະໄປບັນທຶກໄວ້ຢູ່ທີ່ຄລາວຂອງ Google ຫັ້ນເນາະ. ກໍເວົ້າໄດ້ວ່າເປັນຄັງຂໍ້ມູນທີ່ເປັນອອນລາຍເນາະ, ເຊິ່ງມັນຈະເອີ້ນວ່າສ້າງຄວາມສະດວກສະບາຍໃຫ້ກັບເຮົາຫຼາຍ, ໂດຍສະເພາະແມ່ນເວລາເຮົາເຮັດວຽກ ເຮົາກໍສາມາດອັບໄຟລ໌ຂໍ້ມູນຂອງເຮົາ, ອັບໂຫຼດໄຟລ໌ Word Excel PowerPoint ຫຍັງຂອງເຮົາຂຶ້ນໄປຫັ້ນແຫຼະເນາະ. ແຕ່ວ່າໃນນີ້ກໍຊິມີເຄື່ອງມືທີ່ເປັນ Google Doc ທີ່ຄືກັນກັບ Microsoft Word ເນາະ, Google Sheet ຈັ່ງຊັ້ນ ກໍຄື Excel ຂອງເຮົາຫັ້ນເນາະ, ກໍແມ່ນວ່າສາມາດເຮັດໄດ້ຄືກັນໃນນີ້. ຖ້າວ່າເຮົາສາມາດເອົາຂໍ້ມູນຂອງເຮົາຂຶ້ນອອນລາຍໄດ້, ແນ່ນອນວ່າເຮົາຈະໄປໃຊ້ຂໍ້ມູນຢູ່ບ່ອນໃດ ມຸມໃດ ແຈໃດຂອງໂລກນີ້ກໍແມ່ນໃຊ້ໄດ້ນະ, ຂໍພຽງແຕ່ມີອິນເຕີເນັດ ແລ້ວກະເຮົາມີອຸປະກອນທີ່ສາມາດເຊື່ອມຕໍ່ກັບ Google Cloud ຕົວນີ້ໄດ້ເນາະ. ຈະແນະນຳໃຫ້ນັກສຶກສາເບື້ອງຕົ້ນແມ່ນເປີດເຂົ້າມາ Google Drive ແບບນີ້ແລ້ວເນາະ, ເຮົາກໍມາເບິ່ງວ່າມີອີ່ສັງແດ່ຢູ່ໃນນີ້ເນາະ. ກໍຊິມີເມນູພື້ນຖານຂອງ Drive ກໍຊິປະມານນີ້, ກໍຄືໜ້າໂຮມ ໜ້າຫຼັກຂອງ Drive ນີ້ເນາະ, ແລ້ວກໍ My Drive ກໍຄືເວລາເຮົາອັບໂຫຼດໄຟລ໌ຂໍ້ມູນ ຫຼືວ່າເຮົາສ້າງໄຟລ໌ຢູ່ໃນນີ້ ກໍຊິມີໄຟລ໌ລຽນໂຊຢູ່ບໍລິເວນນີ້ແຫຼະເນາະ. ແລ້ວ Drive ຂອງເຮົາກໍຊິສາມາດເວົ້າກ່ຽວກັບວ່າເຮົາສາມາດແຊໃຫ້ໃຜໄດ້ແດ່ ແລະ ເຮົາແຊຮ່ວມກັບໃຜແດ່ ໃຜແຊມາໃຫ້ເຮົາໃຊ້ແດ່ ນີ້ກໍເບິ່ງຢູ່ໃນນີ້ເນາະ. ແລ້ວກໍໂຕທີ່ເຮົາພວມ ຫຼືວ່າໄດ້ສ້າງຜ່ານມາແມ່ນຫຍັງ, ສະຕາກໍຄືເຮົາຊິມີດອກໂຕໄຟລ໌ໂຕໃດທີ່ເຮົາຕິດດາວໄວ້ເນາະ, ເຮົາກໍຊິສາມາດເບິ່ງໄດ້ງ່າຍຢູ່ໃນຫັ້ນ. ອັນນີ້ກໍແມ່ນຖັງຂີ້ເຫຍື້ອເນາະ, ແລ້ວກໍ storage ຫຼືວ່າເປັນເນື້ອທີ່ບ່ອນເຮົາຈະເບິ່ງວ່າເນື້ອທີ່ເຮົາເຫຼືອເທົ່າໃດແລ້ວເນາະ. ເບື້ອງຕົ້ນເນາະ ໃຫ້ນັກສຶກສາທົດສອບ ຫຼືວ່າທົດລອງສ້າງໄຟລ໌ ຫຼື ອັບໂຫຼດໄຟລ໌ຂຶ້ນມາກ່ອນເນາະ. ຊິຍົກຕົວຢ່າງເນາະ, ສົມມຸດວ່າເຮົາຈະເຊບໄຟລ໌ໃດໄຟລ໌ໜຶ່ງຂຶ້ນມາໄວ້ຢູ່ໃນ Drive ຂອງເຮົາເນາະ ຫຼືວ່າຄັງຂໍ້ມູນອອນລາຍຂອງເຮົານີ້ ເຮົາຈະເຮັດແນວໃດເນາະ. ເປີດຊ່ອງຂໍ້ມູນຂອງເຮົາມາກໍໄດ້ເນາະ. ຍົກຕົວຢ່າງ ໃນນີ້ອາຈານຈະເອົາແບບຮຽນຄອມພິວເຕີນຳໃຊ້ 1 ນຳໃຊ້ 2 ຂຶ້ນມາເນາະ. ທີ່ຈິງໃນການອັບໂຫຼດໄຟລ໌ນີ້ກໍສາມາດເຮັດໄດ້ຫຼາຍວິທີເນາະ. ໜຶ່ງກໍຄືກົດໃສ່ My Drive ເຮົາຈະອັບໂຫຼດຂຶ້ນເປັນໄຟລ໌ບໍເນາະ ຫຼືວ່າເປັນໂຟລເດີກໍໄດ້ເນາະ ຫຼືຈະສ້າງໂຟລເດີຂຶ້ນມາໃໝ່. ຍົກຕົວຢ່າງວ່າ ໂຟລເດີນີ້ຊິຂຽນວ່າບົດຮຽນເນາະ, ສົມມຸດ ບົດຮຽນ ຈາກນັ້ນກົດ Create ເນາະ, ເຮົາກໍຈະໄດ້ໂຟລເດີ ຂຶ້ນມາແລ້ວເນາະ. ຫຼັງຈາກນັ້ນ ຖ້າເຮົາຈະເອົາໄຟລ໌ຂອງເຮົາໂຍນມາໃສ່ໃນໂຟນເດີນີ້ ເຮົາກໍຕ້ອງເຂົ້າໄປໃນໂຟນເດີກ່ອນເນາະ. ເຂົ້າມາໃນໂຟນເດີແລ້ວ ເຮັດຈັ່ງໃດຕໍ່? ເຮົາກໍກົດໃສ່ຢູ່ທີ່ນີ້ເດີ ເຮົາກໍກົດເລືອກເອົາໄຟລ໌ຫິ້ວໄປໃສ່ເລີຍ ບໍ່ມີບັນຫາເນາະ ສາມາດຫິ້ວມາໃສ່ຈັ່ງຊີ້ໄດ້ເລີຍ. ລໍຖ້າເນາະ ຕ້ອງລໍຖ້າວ່າກຳລັງອັບໂຫຼດຢູ່ເນາະຕອນນີ້. ໂຕນີ້ຄວາມໄວຄວາມຊ້ານີ້ຂຶ້ນກັບອິນເຕີເນັດຂອງເຮົາເນາະ ວ່າເນັດເຮົາຊິໄວສ່ຳໃດ ທີ່ສາມາດອັບໂຫຼດຂຶ້ນໄດ້ປຸບປັບໂລດບໍ່ ຫຼືວ່າຕ້ອງໄດ້ລໍຖ້າຄືເຄື່ອງອາຈານເນາະ ກໍຕ້ອງໄດ້ລໍຖ້າ. ຕອນນີ້ສະຖານະຂອງການອັບໂຫຼດກະກຳລັງໄປໜ້ອຍໜຶ່ງເນາະ. ອັບໄຟລ໌ໃຫຍ່ໂພດເນາະ. ດຽວກັບໄປອີກ ຍົກຕົວຢ່າງໂຕສັ້ນໆ ເທສ ສົມມຸດວ່າເນາະ ກະໂຍນໄຟລ໌ເຂົ້າໄປໂລດ ແບບງ່າຍໆເລີຍ. ເອົາວິທີນີ້ ບໍ່ໄດ້ຄລິກຫຼາຍຂັ້ນຕອນ ມີແຕ່ວ່າໂຍນໄຟລ໌ເຂົ້າມາເລີຍເນາະ. ສັງເກດເຫັນວ່າໂຕນີ້ເປັນໄຟລ໌ນ້ອຍເນາະ ກະຊິອັບຂຶ້ນໄວແດ່. ໄຟລ໌ໂຕນີ້ນີ້ກະເຂົ້າມາຢູ່ໃນໄດຣຂອງເຮົາແລ້ວເນາະ ເຊິ່ງວ່າຢູ່ໃນໄດຣທີ່ມີຊື່ໂຟນເດີວ່າບົດຮຽນເນາະ. ເວລາເຮົາຊິເຂົ້າໄປໃຊ້ງານ ເຮົາກໍຕ້ອງກົດເຂົ້າໄປຢູ່ໃນໂຟນເດີບົດຮຽນນີ້ ແລະ ເຮົາຈະເຫັນວ່າເປັນໄຟລ໌ Excel ຂອງເຮົາຫັ້ນ ທີ່ເຮົາອັບໂຫຼດຂຶ້ນໄປເນາະ. ແລະ ໄຟລ໌ນີ້ກໍສາມາດແຊໃຫ້ກັບຄົນອື່ນໃຊ້ນຳ ໃຊ້ຮ່ວມນຳໄດ້ເນາະ. ຍົກຕົວຢ່າງ ເຮົາຈະແຊໄຟລ໌ໂຕນີ້ເນາະ ໄຟລ໌ເທສ 1 ນີ້ ເຮົາກໍສາມາດກົດໃສ່ທີ່ສາມເມັດໂຕນີ້ກໍໄດ້ເນາະ ຫຼືຈະຄລິກຂວາເນາະ ຄລິກຂວາກໍໄດ້ ແຊເນາະ ກົດວ່າແຊ. ລໍຖ້າໜ້ອຍໜຶ່ງເນາະ ຮູ້ສຶກວ່າຢາກຊ້າໆ. ກຳລັງໂຫຼດຂຶ້ນມາເນາະ. ໂຕນີ້ແມ່ນເຮົາກຳນົດໄດ້ວ່າເຮົາຈະແຊໃຫ້ກັບໃຜເນາະ ເຮົາຈະແຊແບບທົ່ວໄປເລີຍບໍ່ ສາທາລະນະເລີຍບໍ່ເນາະ. ຍົກຕົວຢ່າງວ່າເນາະ ຍົກຕົວຢ່າງວ່າເຮົາຈະແຊໃຫ້ເປັນບຸກຄົນ ເຮົາກໍເອົາອີເມວຂອງເຂົາເຈົ້າຫັ້ນມາເນາະ. ຈະຍົກຕົວຢ່າງເນາະ ໂຕນີ້ ເອັນເຕີໄປເນາະ. ໂຕນີ້ກໍໝາຍຄວາມວ່າເຮົາຈະແຊໃຫ້ກັບອີເມວນີ້ເນາະ ໂດຍຈະໃຫ້ລາວເຮັດຫຍັງໄດ້ແດ່. ໜຶ່ງ ຈະໃຫ້ລາວວິວຊື່ໆບໍ່ເນາະ ກໍຄືເປີດເບິ່ງໄດ້ຊື່ໆ. ສອງ ໃຫ້ລາວຄອມເມັນໄດ້. ສາມ ໃຫ້ລາວແກ້ໄຂໄຟລ໌ໂຕນີ້ໄດ້ເນາະ. ອັນນີ້ກໍຊິເປັນຄອມເມັນ ຫຼືວ່າແຈ້ງເຕືອນໄປຢູ່ໃນອີເມວຂອງເຂົາເຈົ້າວ່າ ເຮົາຢາກໃຫ້ເຂົາເຈົ້າຊ່ວຍຫຍັງເນາະ. ຍົກຕົວຢ່າງວ່າ ເຮົາບອກວ່າຊ່ວຍແກ້ໄຂບາງຄຳຖາມໃຫ້ແດ່ເນາະ. ສົມມຸດວ່າອັນນີ້ເຮົາກໍກົດເຊັນໄປ ຖືວ່າຄຳເຊີນໂຕນີ້ ເຊີນໃຫ້ລາວເຂົ້າມາຮ່ວມແກ້ໄຂໄຟລ໌ນີ້ ກໍໄດ້ສົ່ງໄປແລ້ວເນາະ. ອັນນັ້ນແມ່ນການແຊເປັນບຸກຄົນເນາະ. ອັນທີສອງແມ່ນການແຊແບບ ເອີ້ນວ່າແຊອອກໄປສາທາລະນະເລີຍ. ຄຳວ່າສາທາລະນະນີ້ໝາຍຄວາມວ່າ ໃຜທີ່ມີລິງເນາະ ໃຜທີ່ມີລິງທີ່ເຮົາແຊໄປນີ້ ກໍແມ່ນສາມາດເຂົ້າມາແກ້ໄຂໄດ້ເນາະ ສາມາດເຂົ້າມາແກ້ໄຂໄດ້ ຫຼືເຂົ້າມາເບິ່ງມາຫຍັງກໍແລ້ວແຕ່ ແລ້ວແຕ່ເຮົາກຳນົດຄືກັນເນາະ. ອັນນີ້ເຮົາກໍກັອບປີ້ໄປ ນີ້ຄືກັອບປີ້ລິງໄປເນາະ. ຈາກນັ້ນເຮົາກໍເອົາໄປວາງໄວ້ໃນ WhatsApp ເນາະ ເອົາວາງໄວ້ໃນ WhatsApp ຫຼືໃນຊ່ອງທາງໃດກໍໄດ້ເນາະ ທີ່ເຮົາຈະແຊອອກໄປ. ຄອນໂທຣ V ລົງໄປເນາະ. ອັນນີ້ກໍຊິເປັນໄຟລ໌ Excel ທີ່ເຮົາໄດ້ກົດແຊອອກໄປເນາະ ເພື່ອໃຫ້ຫຼາຍໆຄົນໄດ້ໃຊ້ຮ່ວມກັນກັບເຮົາເນາະ. ນັ້ນກໍແມ່ນວິທີການແຊຂໍ້ມູນອອກໄປເນາະ. ກັບມາສູ່ໜ້ານີ້ອີກເທື່ອໜຶ່ງ. ໂຕນີ້ແມ່ນໄຟລ໌ PDF ນີ້ກໍກຳລັງອັບໂຫຼດຂຶ້ນແລ້ວເມື່ອກີ້ເນາະ, ກຳລັງອັບໂຫຼດຂຶ້ນ ແລະ ເຮົາກໍສາມາດມີຄັງຂໍ້ມູນ ຫຼືວ່າມີໄຟລ໌ຂໍ້ມູນທີ່ມາເກັບໄວ້ຢູ່ໃນໂຟນເດີບົດຮຽນນີ້ແລ້ວເນາະ ທີ່ເປັນແບບອອນລາຍ. ເມື່ອເວລາເຮົາໄປເປີດຢູ່ບ່ອນໃດກໍແລ້ວແຕ່ເນາະ ທີ່ມີສັນຍານອິນເຕີເນັດ ມີອຸປະກອນທີ່ຈະຊ່ວຍໃຫ້ເຮົາເຂົ້າເຖິງນີ້ໄດ້ ກໍແມ່ນວ່າເຮົາກໍສາມາດໃຊ້ງານໄດ້ເນາະ. ໂຕນີ້ເຮົາກຳນົດວ່າໃຫ້ແຕ່ລະຄົນທີ່ມີລິງເນາະ ເຂົ້າມາ ລືມກຳນົດໃຫ້ເມື່ອກີ້ເນາະ. ຢູ່ໃນນີ້ແມ່ນເຮົາຈະຕ້ອງໄດ້ກຳນົດນຳວ່າ ຄັນເອົາ ຕິກເອົາຕົວເທິງນີ້ ກໍແມ່ນວ່າຕ້ອງໄດ້ລໍເຮົາອະນຸມັດກ່ອນຈຶ່ງເຂົ້າມາໄດ້ເນາະ. ແຕ່ວ່າຕິກຕົວລຸ່ມນີ້ແມ່ນຜູ້ໃດກໍຕາມ ຫຼືວ່າແຕ່ລະຄົນທີ່ມີລິງນີ້ສາມາດເປີດໄດ້. ແລະ ເຮົາກໍກຳນົດໄດ້ຄືກັນອີກຢູ່ໃນນີ້ວ່າໃຫ້ເບິ່ງຊື່ໆບໍ່ ຄອມເມັນບໍ່ ຫຼືວ່າແກ້ໄຂໄດ້ເນາະ. ອັນນີ້ກໍແມ່ນສິ່ງທີ່ເຮົາແຊອອກໄປເນາະ. ມາທີ່ My Drive ອີກເທື່ອໜຶ່ງເນາະ. ໂຕນີ້ກໍແມ່ນເອີ້ນວ່າເປັນໄຟລ໌ຂໍ້ມູນທີ່ເຮົາອັບໂຫຼດຂຶ້ນມາໄວ້ເນາະ ແລ້ວກະເຮົາກໍສາມາດແຊໃຫ້ຄົນອື່ນໃຊ້ໄດ້ຮ່ວມກັນໄດ້ເນາະ. ແລະ ຕອນນີ້ສັງເກດເຫັນວ່າຢູ່ໃນ storage ຂອງເຮົາກໍຊິມີເນື້ອທີ່ທີ່ໃຊ້ໄປແລ້ວເນາະ 11.9 ເມກາໄບ ໃນ 15 ກິກທີ່ມີໃຫ້ຟຣີຢູ່ໃນນີ້ເນາະ. ອັນນີ້ກໍເປັນເບື້ອງຕົ້ນເນາະ ຫຼືວ່າເປັນພື້ນຖານໃນການໃຊ້ Google Drive ແລະ ໃນຄລິບຕໍ່ໄປເນາະ ຈະແນະນຳກ່ຽວກັບວ່າການມາໃຊ້ Google Doc ບໍ່ ຫຼື Google Sheet ເນາະ ແລ້ວກະ Google Form ເນາະ. ຖ້າຮັບຊົມໃນຄລິບຕໍ່ໄປເນາະ. ສຳລັບຄລິບນີ້ກະຈົບພຽງເທົ່ານີ້. ຂອບໃຈ.